ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບບັນດາທ່ານເຂົ້າສູ່ການນຳສະເໜີຂ່າວຕ່າງປະເທດ ແລະ ມື້ນີ້ກໍມີຫຼາກຫຼາຍຂ່າວທີ່ຈະນຳສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ມອບຂໍ້ຕົກລົງແຕ່ງຕັ້ງຫົວໜ້າກົມໃຫຍ່ການເມືອງກອງທັບປະຊາຊົນຫວຽດນາມ ແລະ ເລື່ອນຊັ້ນຂຶ້ນຊັ້ນພົນເອກ. ຕອນເຊົ້າວັນທີ 4 ພະຈິກ 2025 ນີ້ ຢູ່ສຳນັກງານປະທານປະເທດ, ທ່ານ ເລືອງ ເກືອງ ກຳມະການກົມການເມືອງ, ປະທານປະເທດ, ຜູ້ບັນຊາການສູງສຸດກຳລັງປະກອບອາວຸດປະຊາຊົນ, ປະທານສະພາປ້ອງກັນຊາດປ້ອງກັນຄວາມສະຫງົບ ໄດ້ເປັນປະທານພິທີປະກາດ ແລະ ມອບຂໍ້ຕົກລົງແຕ່ງຕັ້ງຕຳແໜ່ງຫົວໜ້າກົມໃຫຍ່ການເມືອງກອງທັບປະຊາຊົນຫວຽດນາມ ແລະ ມອບຂໍ້ຕົກລົງເລື່ອນຊັ້ນພົນເອກ ແລະ ພົນໂທ ໃຫ້ແກ່ນາຍທະຫານກອງທັບປະຊາຊົນຫວຽດນາມ. ໃນພິທີ, ທ່ານ ຫງວຽນ ເຮືອງແອງ ຮອງຫົວໜ້າຫ້ອງວ່າການສຳນັກງານປະທານປະເທດ ໄດ້ຜ່ານຂໍ້ຕົກລົງຂອງປະທານປະເທດ ວ່າດ້ວຍການແຕ່ງຕັ້ງທ່ານ ຫງວຽນ ຈອງເງຍ ກຳມະການກົມການເມືອງ, ເລຂາທິການສູນກາງພັກ, ຫົວໜ້າຄະນະໂຄສະນາສຶກສາ ແລະ ຂົນຂວາຍປະຊາຊົນສູນກາງ ດຳລົງຕຳແໜ່ງຫົວໜ້າກົມໃຫຍ່ການເມືອງກອງທັບ, ພ້ອມທັງເລື່ອນຊັ້ນຈາກພົນໂທຂຶ້ນເປັນຊັ້ນພົນເອກ. ໂອກາດດຽວກັນນີ້ກໍໄດ້ເລື່ອນຊັ້ນໃຫ້ແກ່ທ່ານພົນຕີ ຫງວຽນ ວັນໂກ ແລະ ທ່ານພົນຕີ ເລ ດຶກໄທ ກຳມະການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດ ຂຶ້ນເປັນຊັ້ນພົນໂທ. ທັງນີ້ກໍແມ່ນການຕີລາຄາສູງຂອງພັກລັດ, ຄະນະພັກການທະຫານສູນກາງ, ກະຊວງປ້ອງກັນປະເທດ ແລະ ປະຊາຊົນຕໍ່ໝາກຜົນຂອງການອຸທິດຕົນ ແລະ ປະກອບສ່ວນອັນໃຫຍ່ຫຼວງຂອງບັນດາທ່ານໃນພາລະກິດສ້າງສາ ແລະ ປົກປັກຮັກສາປະເທດຊາດ. ໃນວັນທີ 4 ພະຈິກຜ່ານມາ, ຢູ່ສຳນັກງານກະຊວງປ້ອງກັນປະເທດ, ທ່ານພົນເອກ ຟານ ວັນຢາງ ລັດຖະມົນຕີກະຊວງປ້ອງກັນປະເທດຫວຽດນາມ ໄດ້ຕ້ອນຮັບການເຂົ້າຢ້ຽມອຳລາຂອງທ່ານ ຈາຢາ ລານຳ ເອກອັກຄະລັດຖະທູດສິງກະໂປປະຈຳຫວຽດນາມ ໃນໂອກາດສຳເລັດການປະຕິບັດໜ້າທີ່ການທູດຢູ່ສາທາລະນະລັດສັງຄົມນິຍົມຫວຽດນາມ. ໂອກາດດັ່ງກ່າວ, ທ່ານ ຟານ ວັນຢາງ ໄດ້ຊົມເຊີຍທ່ານ ຈາຢາ ລານຳ ທີ່ໄດ້ປະຕິບັດສຳເລັດໜ້າທີ່ການທູດຢູ່ຫວຽດນາມຢ່າງຈົບງາມ, ພ້ອມທັງເນັ້ນໜັກວ່າກະຊວງປ້ອງກັນປະເທດຫວຽດນາມໄດ້ຕີລາຄາສູງໃນການປະກອບສ່ວນຢ່າງຕັ້ງໜ້າຂອງທ່ານເອກອັກຄະລັດຖະທູດໃນການປັບປຸງ ແລະ ພັດທະນາສາຍພົວພັນມິດຕະພາບອັນດີງາມລະຫວ່າງຫວຽດນາມ ແລະ ສິງກະໂປ, ເວົ້າລວມລະຫວ່າງກະຊວງປ້ອງກັນປະເທດສອງປະເທດ, ເວົ້າສະເພາະ ແລະ ເຊື່ອໝັ້ນວ່າບໍ່ວ່າຈະດຳລົງຕຳແໜ່ງໃດກໍຕາມ, ທ່ານ ຈາຢາ ລານຳ ກໍຈະປະຕິບັດສຳເລັດໜ້າທີ່ທີ່ໄດ້ຮັບມອບໝາຍ. ໃນໄລຍະຜ່ານມາ, ການຮ່ວມມືດ້ານປ້ອງກັນຊາດລະຫວ່າງສອງປະເທດຫວຽດນາມ-ສິງກະໂປ ບັນລຸໄດ້ໝາກຜົນອັນດີງາມຮອບດ້ານໃນຫຼາຍຂົງເຂດ ແລະ ສະແດງຄວາມເຊື່ອໝັ້ນວ່າ ການຮ່ວມມືດ້ານປ້ອງກັນຊາດຫວຽດນາມ-ສິງກະໂປ ຈະມີບາດກ້າວໃໝ່ຢ່າງແຂງແຮງ ແລະ ມີປະສິດທິຜົນສູງ. ທ່ານຜູ້ຊົມ ແລະ ທັງໝົດນັ້ນກໍແມ່ນຂ່າວສານຕ່າງປະເທດທີ່ໄດ້ນຳໃຫ້ບັນດາທ່ານໄດ້ຕິດຕາມຮັບຊົມມາຮອດນີ້. ເວລາຂອງການນຳສະເໜີຂ່າວກໍໄດ້ໝົດລົງພຽງເທົ່ານີ້. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້, ສະບາຍດີ.